ຍິນດີຕ້ອນຮັບທ່ານເຂົ້າສູ່ພາກການອະນຸມັດຂໍ້ມູນ. ຖ້າທ່ານເລືອກພາກນີ້, ທ່ານແມ່ນຫົວໜ້າໜ່ວຍງານຄຸ້ມຄອງສະຖິຕິສາທາລະນະສຸກຂັ້ນເມືອງ ຫຼື ແຂວງ. ບັດນີ້ເຮົາຈະມາເວົ້າກ່ຽວກັບຫຼັກການ 3W ແມ່ນຫຍັງ? ເວລາໃດ? ຢູ່ໃສ? ແມ່ນຫຍັງ? ທ່ານຕ້ອງອະນຸມັດຂໍ້ມູນທີ່ໄດ້ລາຍງານຈາກສະຖານທີ່ບໍລິການໃນເມືອງ ຫຼື ແຂວງຂອງທ່ານ. ທຳອິດ, ທ່ານຕ້ອງກວດກາຄຸນນະພາບຂໍ້ມູນ. ທ່ານຄວນຈື່ຫຼັກການ 4C ເຊິ່ງມີ ຄວາມທັນເວລາ, ຄວາມຖືກຕ້ອງ, ຄວາມຄົບຖ້ວນ, ຄວາມສອດຄ່ອງ. ພວກເຮົາຈະເອົາແຕ່ລະອັນມາເວົ້າໃນພາກຕໍ່ໄປ. ຖ້າຂໍ້ມູນທີ່ເກັບກຳມາບໍ່ຖືກຕ້ອງກັບຫຼັກການ 4C, ທ່ານຕ້ອງໃຫ້ພະນັກງານຂອງທ່ານກວດແກ້ ຫຼື ຢັ້ງຢືນຄືນໃໝ່ ກ່ອນທີ່ທ່ານຈະອະນຸມັດຂໍ້ມູນ. ເວລາໃດ? ຂັ້ນເມືອງ ຕ້ອງອະນຸມັດແບບຟອມລະຫວ່າງວັນທີ 5 ຫາ 15 ຂອງແຕ່ລະເດືອນ. ຖ້າວ່າທ່ານຢູ່ແຂວງ, ທ່ານຕ້ອງອະນຸມັດຂໍ້ມູນລະຫວ່າງວັນທີ 15 ຫາ 25 ຂອງແຕ່ລະເດືອນ. ຢູ່ໃສ? ຂໍ້ມູນທີ່ທ່ານໄດ້ຮັບມາຈາກສະຖານທີ່ບໍລິການໃນເມືອງ ຫຼື ແຂວງຂອງທ່ານບໍ່? ເຮົາມາລອງເບິ່ງແຕ່ລະຂັ້ນຕອນນຳກັນ ໂດຍປະຕິບັດຕາມຫຼັກການ 4C. C ທຳອິດ ແມ່ນຄວາມຄົບຖ້ວນ. ທ່ານຈະກວດກາຄວາມຄົບຖ້ວນຂອງຂໍ້ມູນ ໂດຍພາຍຫຼັງທີ່ທ່ານເຂົ້າສູ່ລະບົບ ໃຫ້ເຂົ້າໄປທີ່ ແອັບ ບົດລາຍງານ, ບົດລາຍງານມາດຕະຖານ, ອັດຕາການລາຍງານແບບຟອມແມ່ ແລະ ເດັກ 2.0, ນອນໂຮງໝໍ, ກວດເຂດນອກຂອງແຕ່ລະສະຖານທີ່ໃນ 12 ເດືອນຜ່ານມາ. ໃຫ້ກົດໃສ່ບົດລາຍງານ ແລະ ເລືອກຄຳສັ່ງສ້າງ. ໃຫ້ເລືອກໄລຍະເວລາ, ຫົວໜ່ວຍການຈັດຕັ້ງ ແລະ ກົດໃສ່ເລືອກບົດລາຍງານ. ບົດລາຍງານຈະຂຶ້ນມາເພື່ອໃຫ້ທ່ານກວດເບິ່ງ. ຈົ່ງຈົດລາຍຊື່ສະຖານທີ່ບໍລິການທີ່ລາຍງານບໍ່ໄດ້ 100% ເພື່ອຕິດຕາມໃຫ້ເຂົາເຈົ້າລາຍງານໃຫ້ຄົບຖ້ວນ. C ຕໍ່ໄປແມ່ນຄວາມທັນເວລາ. ເຂົ້າໄປແອັບ ບົດລາຍງານ, ອັດຕາການລາຍງານ, ເລືອກອີງຕາມ 3W ບົດລາຍງານໃດທີ່ທ່ານຕ້ອງການກວດກາ, ໄລຍະເວລາໃດ, ເວລາໃດ ແລະ ຢູ່ສະຖານທີ່ບໍລິການໃດ. ເມື່ອທ່ານເລືອກທັງສາມຂັ້ນຕອນແລ້ວ, ຈົ່ງກົດໃສ່ເອົາບົດລາຍງານ. ເພື່ອກວດເບິ່ງ C ທີສາມ ຄື ຄວາມສອດຄ່ອງ, ໃຫ້ເຂົ້າໄປແອັບ ບົດລາຍງານ, ບົດລາຍງານມາດຕະຖານ, ເລືອກແບບຟອມທີ່ທ່ານຕ້ອງການ. ອີກເທື່ອໜຶ່ງ, ເລືອກບົດລາຍງານທີ່ທ່ານຕ້ອງການກວດຫຼັງຈາກປະຕິບັດ 3W. ສຳລັບ C ສຸດທ້າຍຄື ຄວາມຖືກຕ້ອງ. ໃຫ້ເຂົ້າໄປແອັບ ຄຸນນະພາບຂໍ້ມູນ, ກວດສອບຂໍ້ມູນ, ເລືອກຕາມຫຼັກການ 3W ແລະ ກົດກວດສອບ. ກ່ອນທີ່ຈະກ້າວເຂົ້າສູ່ຂັ້ນຕອນສຸດທ້າຍຂອງການອະນຸມັດຂໍ້ມູນ, ຈົ່ງຮັບປະກັນວ່າທ່ານໄດ້ກວດກາຂໍ້ມູນທັງໝົດຕາມຫຼັກການ 4C. ຂັ້ນຕອນສຸດທ້າຍແມ່ນໃຫ້ເຂົ້າໄປແອັບ ບົດລາຍງານ, ອະນຸມັດຂໍ້ມູນ, ເລືອກແບບຟອມ, ໄລຍະເວລາ ແລະ ເມືອງຂອງທ່ານ. ທ່ານຈະເຫັນຂໍ້ມູນຈາກສະຖານທີ່ບໍລິການທັງໝົດໃນເມືອງຂອງທ່ານ. ຈົ່ງເບິ່ງຂໍ້ມູນອີກເທື່ອສຸດທ້າຍ ແລະ ກົດອະນຸມັດ ແລ້ວກົດຮັບ. ເມື່ອທ່ານໄດ້ອະນຸມັດເມືອງຂອງທ່ານແລ້ວ, ສະຖານທີ່ບໍລິການທັງໝົດທີ່ຢູ່ໃນເມືອງຂອງທ່ານຈະຖືກອະນຸມັດແບບອັດຕະໂນມັດ. ສຳລັບຂັ້ນແຂວງ, ທ່ານຈະຕ້ອງຖ້າໃຫ້ທຸກເມືອງອະນຸມັດຂໍ້ມູນເສຍກ່ອນທີ່ທ່ານຈະອະນຸມັດຂໍ້ມູນຂອງແຂວງ. ບາງຄັ້ງກໍອາດມີການຂັດຂ້ອງ. ສະນັ້ນ, ພວກເຮົາມາເບິ່ງບາງບັນຫາທີ່ທ່ານອາດພົບພໍ້. ໜຶ່ງ, ໄດ້ປ້ອນຂໍ້ມູນ, ແຕ່ອັດຕາການລາຍງານບໍ່ເພີ່ມຂຶ້ນ. ຕ້ອງຮັບປະກັນວ່າຜູ້ທີ່ປ້ອນຂໍ້ມູນໄດ້ກົດປຸ່ມສຳເລັດແລ້ວທຸກຄັ້ງ. ຖ້າບໍ່ດັ່ງນັ້ນ, ທ່ານຕ້ອງຕິດຕາມນຳຂໍ້ມູນຕາມສາຍລາຍງານຂອງທ່ານ. ສອງ, ຈະເຮັດແນວໃດເມື່ອຂໍ້ມູນບໍ່ຜ່ານຂັ້ນຕອນການຢັ້ງຢືນ? ຖ້າຂັ້ນຕອນການຢັ້ງຢືນບໍ່ຜ່ານ, ໃຫ້ຊອກບ່ອນທີ່ຜິດພາດ, ເຊິ່ງລະບົບຈະອະທິບາຍຢ່າງຈະແຈ້ງ. ໃຫ້ບັນທຶກຂໍ້ຜິດພາດ ແລະ ຕິດຕາມເພື່ອຮັບປະກັນວ່າຂໍ້ມູນທີ່ໄດ້ລາຍງານມີຄຸນນະພາບທີ່ຍອມຮັບໄດ້ ໂດຍໂອ້ລົມກັບບຸກຄົນທີ່ປ້ອນຂໍ້ມູນ ເພື່ອສົມທຽບກັບຂໍ້ມູນທີ່ຜູ້ກ່ຽວໄດ້ປ້ອນເຂົ້າໃນແບບຟອມ ຫຼື ຕິດຕາມການໄຫຼວຽນຂອງຂໍ້ມູນ. ກວດເບິ່ງຄຳນິຍາມ ແລະ ມາດຕະຖານຂໍ້ມູນ ເພື່ອຮັບປະກັນວ່າຖືກບັນທຶກ ແລະ ລາຍງານຢ່າງຖືກຕ້ອງ. ຖ້າຍັງພົບພໍ້ບັນຫາຢູ່, ໃຫ້ທ່ານປຶກສາກັບເພື່ອນຮ່ວມງານ, ພະນັກງານແມ່ ແລະ ເດັກ ຫຼື ໂຮງໝໍ, ທີມງານຄຸ້ມຄອງສະຖິຕິ ເພື່ອຊອກຫາວ່າຂໍ້ມູນອັນໃດຖືກຕ້ອງ. ພວກເຂົາອາດຕ້ອງຖາມພະນັກງານສຸກສາລາຄືນ ເພື່ອກວດກາວ່າເຂົາໄດ້ສົ່ງຂໍ້ມູນຫຍັງມາໃຫ້. ສຳລັບການອະນຸມັດຂໍ້ມູນທັງໝົດ, ຈົ່ງຮັບປະກັນວ່າຂໍ້ມູນຖືກອະນຸມັດຕາມໝາຍເວລາ. ຖ້າມີບັນຫາ, ກະລຸນາຕິດຕໍ່ທີມງານສູນກາງ. ຂໍ້ມູນຕິດຕໍ່ສາມາດເບິ່ງໄດ້ຢູ່ຕອນລຸ່ມຂອງໜ້າເຂົ້າສູ່ລະບົບ.